ຄຳທີ່ວ່າ ສັດສີ່ຕີນຍັງຮູ້ພະລາດ, ນັກປາດຍັງຮູ້ຫຼົງ, ຫົງຄຳຍັງຖືກບ່ວງ, ຄວາຍເຖົ້າຍັງຕື່ນໄຖ ມີຄວາມໝາຍວ່າແນວໃດ? ເຮົາມາຟັງ ແລະ ມາວິເຄາະນຳກັນເນາະ. ສັດສີ່ຕີນກໍໝາຍເຖິງສັດຈຳພວກງົວ, ຄວາຍ, ຊ້າງ, ມ້າ, ໝາ, ແມວ, ໝູ ຫຍັງຕ່າງໆ ທີ່ວ່າມັນມີສີ່ຕີນ. ເຮົາຈະເຫັນໄດ້ວ່າ ເຖິງແມ້ວ່າສັດຈຳພວກນີ້ເນາະ ມັນຈະມີສີ່ຕີນຫັ້ນນະ, ແຕ່ວ່າເວລາທີ່ມັນຍ່າງໄປ ບາງຄັ້ງບາງຄາວມັນກໍຍັງມີພະລາດລົ້ມໄດ້ເນາະ. ເຊິ່ງອັນນີ້ກໍໃຫ້ເຮົາເຫັນເຖິງວ່າ ຈະມີສີ່ຕີນກໍຢ່າ, ຖ້າວ່າບາງຄັ້ງຖ້າເຮົາແບບບໍ່ທັນຕັ້ງໂຕຫັ້ນນະ, ຖ້າມັນບໍ່ທັນຕັ້ງໂຕ ມັນກໍສາມາດພະລາດລົ້ມໄດ້. ບາດນີ້ນັກປາດຍັງຮູ້ຫຼົງເນາະ. ຄຳວ່ານັກປາດໝາຍເຖິງຜູ້ທີ່ມີຄວາມຮູ້ຄວາມສາມາດ, ຜູ້ທີ່ວ່າເປັນບັນດິດ, ເປັນປັນຍາຊົນທີ່ຮູ້ຈິງເຫັນແຈ້ງໃນສິ່ງທີ່ວ່າມັນດີ ແລະ ບໍ່ດີຫຍັງຕ່າງໆໄປເນາະ. ນັກປາດຍັງຮູ້ຫຼົງກໍໝາຍຄວາມວ່າ ເຖິງແມ້ວ່າຈະເປັນນັກປາດ, ຈະເປັນນັກຂຽນ, ຈະເປັນຜູ້ທີ່ມີຄວາມຮູ້ຄວາມສາມາດຫຼາຍສ່ຳໃດ, ແຕ່ກໍສາມາດຫຼົງຜິດພາດໄດ້ເນາະ, ບໍ່ວ່າຈະເປັນໃນເລື່ອງຂອງການຂຽນໜັງສື, ການເຮັດວຽກ ຫຼືວ່າການເຈລະຈາຫຍັງຕ່າງໆຂອງນັກປາດ ແມ່ນມີໂອກາດທີ່ວ່າຜິດພາດ ຫຼືວ່າຫຼົງໄດ້ເນາະ. ບາດນີ້ຫົງຄຳຍັງຖືກບ່ວງ, ຫົງຄຳກໍໝາຍເຖິງສິ່ງທີ່ມີຄ່າ ແລະ ກໍສິ່ງທີ່ລ້ຳຄ່າທີ່ສຸດ, ແຕ່ບາງຄັ້ງມັນກໍຍັງຖືກບ່ວງຂອງຄົນອື່ນໄດ້ໄປ. ຕໍ່ໄປຄຳວ່າຄວາຍເຖົ້າຍັງຕື່ນໄຖ. ຄວາຍກໍໝາຍເຖິງສັດຊະນິດໜຶ່ງທີ່ແບບວ່າມັນມັກກິນຫຍ້າອີ່ຫຍັງເປັນອາຫານ ແລ້ວກໍມັນມັກໄຖນາໃຫ້ກັບຄົນເຮົາ, ຄືມັນຊ່ວຍໄຖນາຫັ້ນນະໄປເນາະ. ຄວາຍເຖົ້າຍັງຕື່ນໄຖກໍໝາຍເຖິງວ່າ ໂຕຄວາຍເຖິງແມ້ວ່າມັນຈະຢູ່ກັບໄຖນາ, ມັນຈະໄຖນາຕະຫຼອດ, ຢູ່ກັບໄຖມາຕະຫຼອດຫັ້ນນະ, ແຕ່ວ່າເມື່ອມັນເຫັນໄຖອີກຄັ້ງໜຶ່ງ ມັນກໍຍັງຕື່ນໄດ້ຄືເກົ່າເນາະ. ວັນນີ້ເຮົາລອງມາວິເຄາະໃນດ້ານຂອງຄວາມໝາຍເລິກກັນດີກວ່າ. ສັດສີ່ຕີນຍັງຮູ້ພະລາດ, ນັກປາດຍັງຮູ້ຫຼົງ. ໝາຍຄວາມວ່າແບບຄົນເຮົາຫັ້ນນະ ຕໍ່ໃຫ້ຈະເກັ່ງສ່ຳໃດ, ຈະຮຽນສູງມາຫຼາຍສ່ຳໃດ, ຈະມີປະສົບການຫຼາຍມາສ່ຳໃດກໍຕາມ, ແຕ່ວ່າເຮົາມີໂອກາດທີ່ວ່າຈະຜິດພາດໄດ້. ເຊິ່ງບາງທີມັນກໍອາດຈະເກີດຂຶ້ນດ້ວຍຄວາມປະໝາດຂອງຄົນເຮົາເນາະ ຫຼື ແຕ່ວ່າບາງທີມັນກໍອາດຈະເກີດຂຶ້ນຈາກ ເອີ້ນວ່າເປັນເຫດສຸດວິໄສ ຫຼືວ່າອຸບັດຕິເຫດຫຍັງຕ່າງໆ ແບບເຮົາບໍ່ທັນຕັ້ງໂຕ. ມັນກໍມີໄດ໋ ແບບບາງຄົນເນາະ ເວລາທີ່ເຮັດຫຍັງຫັ້ນລະວັງເອົາແທ້ວ່າ ແຕ່ວ່າກໍຍັງຜິດພາດໄດ້ ກໍຍັງເກີດອຸບັດຕິເຫດໄດ້ ກໍຍັງເກີດຂຶ້ນໄດ້ເນາະ. ເຊິ່ງສ່ວນຕົວຂອງອາຈານເອງກໍມີຫຼາຍຢ່າງທີ່ວ່າຜ່ານມາກໍເຄີຍຜິດພາດມາຫຼາຍຢ່າງເນາະ, ເຖິງແມ້ວ່າຈະຮຽນມາຫຼາຍ ແລ້ວກໍອາຍຸຫຼາຍ ແຕ່ກໍຍັງຜິດພາດ. ເຊິ່ງບໍ່ວ່າຈະເປັນໃນການພິມຕົວໜັງສືຫຍັງຕ່າງໆນະ, ບາງທີອາຈານກໍຍັງພິມພາດເນາະ, ຜິດເນາະ, ບໍ່ທັນເຫັນ ບໍ່ທັນເບິ່ງ, ເບິ່ງໄປ ເອົ້າ ພິມຜິດໄປແລ້ວ. ບາງທີກໍສາມາດແກ້ໄຂໄດ້, ບາງທີກໍແກ້ໄຂບໍ່ໄດ້, ກໍລົບບໍ່ໄດ້ໄປ. ຫຼືແມ້ແຕ່ໃນດ້ານຂອງການເຈລະຈາ, ການເວົ້າຈາຫຍັງຕ່າງໆ, ບໍ່ວ່າຈະເປັນຄອບຄົວ, ເພື່ອນຮ່ວມງານ, ຜູ້ໃຫຍ່ຫຍັງຕ່າງໆ, ບາງຄັ້ງອາຈານກໍຍັງເວົ້າຫຼາຍເກີນໄປ, ເວົ້າຜິດໄປຫັ້ນນະ, ບາງທີກໍອາດຈະເວົ້າແບບຫຼາຍເກີນ ແລ້ວກໍເວົ້າໄປໃນທາງທີ່ມັນບໍ່ຄ່ອຍໂອເຄປານໃດຕ່າງໆຫັ້ນນະ. ອັນນີ້ເນາະ ກໍຄືວ່າແບບຄົນເຮົາແມ່ນສາມາດຜິດພາດໄດ້ເນາະ. ອັນນີ້ຄືບາງຄົນນະມັກຈະເວົ້າວ່າ ຍົກຕົວຢ່າງວ່າ ບຸກຄົນໃດໜຶ່ງເຄີຍເຮັດໄຮ່ມາແລ້ວມາ 10 ກວ່າປີຫຍັງຕ່າງໆຫັ້ນນະ, ກໍຄືແບບຈະຊຳນານໃນການເຮັດໄຮ່ ແລ້ວກໍໃນການໄປເລາະເບິ່ງບ່ອນທີ່ຈະເຮັດໄຮ່ຫັ້ນນະ. ແຕ່ເວລາເຮັດໄປ ເຂົ້າກໍຍັງບໍ່ງາມ, ເຂົ້າກໍຍັງບໍ່ດີ. ແລະ ຈະມີບາງຄົນເວົ້າວ່າ ປານນັ້ນວ່າເຮັດໄຮ່ມາຫຼາຍປີ, ມີປະສົບການມາຫຼາຍ, ເຮັດໄຮ່ເຂົ້າຍັງບໍ່ງາມ, ເຂົ້າຍັງບໍ່ໄດ້ຫຼາຍອີ່ຫຍັງແບບນີ້ໄປຫັ້ນນະ. ແລ້ວບາງຄົນກໍມັກຈະເວົ້າວ່າ ປານນັ້ນວ່າຈົບຊັ້ນສູງ, ປານນັ້ນວ່າຈົບປະລິນຍາຕີ, ປານນັ້ນວ່າຈົບປະລິນຍາໂທ, ໂຕນີ້ຍັງບໍ່ຮູ້, ໂຕນີ້ຄືວ່າຍັງບໍ່ໄດ້, ໂຕນັ້ນຄືວ່າຍັງເຮັດບໍ່ເປັນ, ຄືວ່າຍັງເວົ້າຜິດ, ຍັງເວົ້າພາດໄປ. ຄືຈະມີບາງຄົນມັກເວົ້າແບບນີ້ເດີ, ປານນັ້ນວ່າຮຽນຈົບແຕ່ຕ່າງປະເທດມາ, ປານນັ້ນວ່າຮຽນຈົບແຕ່ມະຫາໄລ, ປານນັ້ນວ່າເປັນແນວນີ້, ປານນັ້ນວ່າເປັນແນວນັ້ນ, ເປັນຫຍັງອັນນີ້ຄືເຮັດບໍ່ໄດ້, ເປັນຫຍັງອັນນັ້ນເຮັດບໍ່ໄດ້. ຢາກຈະບອກວ່າຄົນເຮົາເນາະທຸກຄົນ, ບໍ່ມີໃຜທີ່ວ່າຈະເກັ່ງໄປໝົດທຸກດ້ານ, ແລະກະບໍ່ມີໃຜທີ່ຈະເກັ່ງຕະຫຼອດເວລາ, ແລະກະບໍ່ມີໃຜທີ່ຈະສົມບູນແບບ 100%. ຕໍ່ໃຫ້ຮຽນສູງມາສ່ຳໃດ, ຮຽນເກັ່ງມາສ່ຳໃດ, ມີປະສົບການຫຼາຍສ່ຳໃດ, ກໍມີໂອກາດທີ່ວ່າຈະຜິດພາດໄດ້. ອາດຈະບໍ່ລະມັດລະວັງແດ່ກໍອີກໄປເລື່ອງໜຶ່ງເນາະ, ຫຼືບາງທີກໍອາດຈະເກີດຄວາມປະໝາດ, ເກີດມາຈາກຄວາມປະໝາດ ແລະ ບາງທີກໍອາດຈະເກີດຈາກການຕົກໃຈ, ເກີດມາຈາກອຸບັດຕິເຫດ ແລະກະເຫດສຸດວິໄສຕ່າງໆເນາະ. ສະນັ້ນຢາກໃຫ້ທຸກຄົນເຂົ້າໃຈວ່າ ທຸກຄົນບົນໂລກໃບນີ້ແມ່ນ ມີໂອກາດທີ່ວ່າຈະເຮັດຜິດພາດໄດ້, ຕ່າງແຕ່ວ່າເຮົາຈະເຮັດຜິດພາດໃນເລື່ອງທີ່ວ່າມັນເລັກນ້ອຍບໍ່ ຫຼືວ່າຈະເຮັດຜິດພາດໃນເລື່ອງທີ່ມັນໃຫຍ່ຫຼວງຈົນແກ້ໄຂບໍ່ໄດ້ບໍ່. ສະນັ້ນເນາະ ແນວໃດກໍຢ່າ ເຮົາຮູ້ຢູ່ແລ້ວວ່າທຸກຄົນບໍ່ມີໃຜສົມບູນແບບ, ທຸກຄົນມີໂອກາດທີ່ຈະຜິດພາດໄດ້. ດັ່ງນັ້ນເຮົາຕ້ອງມີສະຕິລະວັງຕົວເນາະ, ເຮັດຫຍັງກໍຕ້ອງລະມັດລະວັງ ເພື່ອບໍ່ໃຫ້ເກີດຄວາມຜິດພາດ, ໂດຍສະເພາະໃນການຜິດພາດໃນເລື່ອງທີ່ວ່າມັນແກ້ໄຂບໍ່ໄດ້ ຫຼືວ່າໃນເລື່ອງທີ່ວ່າມັນໃຫຍ່ໂຕເກີນໄປ.